ຢູທູບເບີ ນີ້ ໂທລະສັບຢູທູບເບີ ທຸກຄົນ ເບິ່ງ ຢູທູບເບີລາວ ບ່າວໄຊສະຕູດິໂອ. ຖ້າຫາກວ່າຜູ້ໃດໃຈດີກໍຊື້ ໝຸ່ນມາແລ້ວນີ້ແຕກເບິດ ແຕກເບິດ ອັນນີ້ ນ້ຳເຂົ້ານິດໜຶ່ງກໍບໍ່ໄດ້. ຂະໜາດຖື ໃສ່ເບິ່ງເດີ ຍີ່ຫໍ້ຫຍັງນີ້? ອັນນັ້ນ ຣຽວມີ ຣຽວມີ ປ້າ ທຸກຄົນ ຜູ້ໃດໃຈດີນະຄັບ ເອັນດູຢູທູບເບີຜູ້ນີ້ນະຄັບ ຝາກຜົມຊື້ມາໃຫ້ກໍໄດ້ ຜົມຊິມາຢູ່ ໜ້າຝົນປີໜ້າ. ຊ່ວງນີ້ເອົານ້ຳມັນລົດໄປຖ່າຍຄລິບໃຫ້ທຸກຄົນ ລອດໄປກ່ອນທຸກຄົນ ເພາະວ່າລາຍໄດ້ເຮົານີ້ເດືອນໜຶ່ງນີ້ ບາງເທື່ອກໍຄືເງິນຄລິບນີ້ບໍ່ໃສ່ ບໍ່ໄດ້ເກັບນະ ບາງຄົນກໍວ່າຢູທູບນີ້ໄດ້ເງິນ ແຕ່ຈິງກໍຄືພໍໄດ້ຄ່ານ້ຳມັນລົດ ແຕ່ວ່າຖ້າຫາກວ່າ FC ບໍ່ສະໜັບສະໜູນ ກໍຄືຈ່າຍເງິນຕົວເອງເບິດເລີຍອະ ກໍເບິດແລ້ວກໍເບິດເນາະ ເບິດແລ້ວກໍເບິດ ເດືອນຊົນເດືອນນະ ປະມານນີ້ ເງິນຫຼັກຮ້ອຍ ຫຼັກຮ້ອຍໂດລານີ້ ເດືອນໜຶ່ງແທບຈະບໍ່ພໍໃຊ້ ຖ້າໄປທຸກມື້ທຸກມື້ນະ ບໍ່ພໍໃຊ້ທຸກຄົນນະ ເພາະວ່າຂອງຄ່າຄອງຊີບນີ້ ຂ້ອຍຢ່າດຣາມາ ຂ້ອຍກໍດ່າໄປໂລດ ເພາະວ່າຂ້ອຍກໍຍອມຮັບວ່າມັນທຸກຢ່າງມັນແພງ ຂ້ອຍເຄີຍໄປຊື້ເຄື່ອງມື້ນັ້ນທີ່ ອັນນ່າ ພໍ່ໃຫຍ່ເພິ່ນຝາກເງິນລ້ານໜຶ່ງໄປຊື້ກັບຂ້າວນີ້ ໄດ້ນິດດຽວເນາະ ປານິນ 2 ໂລ ໝູ ແຕະກຸ້ງເຂົ້າໄປໂລລະ 180,000 ເດີ ຢຸດເລີຍອະ ໂອ້ຍ ແຕ່ວ່າມັນເຂົ້າໃຈຢູ່ດອກ ແບບວ່າມັນບໍ່ແມ່ນເຄື່ອງກິນທີ່ແບບວ່າກິນປະຈຳວັນເນາະ ແຕ່ວ່າຍອມຮັບວ່າບໍ່ໄຫວ ມັນ ຄືຖ້າເຂົ້າ ອັນ ແມ່ນແຫຼະ ຖ້າໄປຕະຫຼາດນະ ຊື້ໜ້ອຍດຽວນີ້ ຄືເບິດແຫຼະ ເບິດ ຫາຍໄປເລີຍ ຖ້າລົງຕະຫຼາດທຸກວັນທຸກວັນນີ້ຄືແບບ ຍັງໄງກໍຈົນ ຈົນແນ່ນອນ ຄືແຕ່ກ່ອນກໍເປັນອັນນັ້ນແຫຼະ ຄູ່ມື້ນີ້ຕ້ອງໄດ້ເປີດຮ້ານຄ້າເອງໄດ້ ເພື່ອທີ່ຊິຫາທຶນມາ ອັນນີ້ນະ ຫາທຶນມາລາວທຸກຄົນ ແຕ່ວ່າບ້ານ ຜົມນີ້ ທີ່ລາວນີ້ ຄັນເວົ້າເລື່ອງຄ່າຄອງຊີບແພງ ມັນແບບວ່າເຂົາບາງຄົນກໍຖືກດຣາມາກໍຫຼາຍຄລິບຢູ່ແລ້ວ ເທົ່າທີ່ເຮົາສັງເກດເບິ່ງວ່າ ຄັນຮູ້ວ່າມັນແພງກໍເຮັດເອງ ເອົາເຂົ້າຫໍ່ໄປກິນເອງ ໂອ້ໂຫຍ ຖ້າແບບນັ້ນມັນກໍ ຈັກຊິວ່າຈັ່ງໃດແລ້ວເນາະ ຄັນ ມັນເໝາະສຳລັບຄົນທີ່ມີທຸກຄົນຊັບພອດເນາະ ມີຄອບຄົວຊັບພອດແມ່ນບໍ່ລະ ເຮັດເຂົ້າຫໍ່ໃຫ້ ແລ້ວໄປ ແຕ່ວ່າພໍຖ້າມັນຄົນໂຕຄົນດຽວ ເຮັດທຸກຢ່າງດ້ວຍຄົນດຽວນີ້ ມັນກໍຍາກ ແມ່ນບໍ່ລະ ສຳລັບບ່າວໄຊເຈັບແຮງ ເປັນຄົນເດີນທາງຢູ່ແລ້ວ ຄົນທີ່ແບບມັກເດີນທາງ ເຂົາບອກວ່າ ກໍບໍ່ຕ້ອງກິນເດ ເຮັດຈັ່ງໃດລະ ໂອ້ ຄື ເອົາເວົ້າງ່າຍໆວ່າ ຖ້າມັນບໍ່ມີກົດ ຖ້າບໍ່ມີກົດເກນ ຂ້ອຍເປີດຮ້ານຂາຍ ຂາຍແບບໃດກໍໄດ້ແມ່ນລະ ໂດຍທີ່ບໍ່ໄດ້ກຳນົດລາຄາ ບາງເທື່ອຂ້າໄປຊື້ ນັ່ງຂາຍຂອງແທ້ໆ ມັນຍັງໄມ່ຮູ້ລາຄາ ໄປຖາມຄົນນີ້ ອັນນີ້ເທົ່າໃດ ຄືງົງ ຂາຍຂອງແບບໃດ ອັນນີ້ຖ້າເປັນໄປໄດ້ນະ ຢາກໃຫ້ແບບປັບເລີຍ ປັບຕົງນີ້ ເຂັ້ນປ້າຍກໍໄດ້ ປະມານນັ້ນ ແມ່ນ ເພາະວ່າຖ້າມາຢູ່ລາວນີ້ຫຼາຍທີ່ແລ້ວ ເຮົາບໍ່ເຫັນປ້າຍ ພໍໄປຊື້ແລ້ວເຮົາເສຍປຽບ ແຮ່ງຮູ້ວ່າເປັນຕ່າງຊາດນີ້ ແຮ່ງເສຍປຽບ ໂດຍທີ່ຕົກລົງກັນແບບໜຶ່ງ ແລ້ວເຮັດແບບໜຶ່ງນະ ຖ້າຢູ່ໄທນີ້ຄືເຂົາຊິຂຽນໄວ້ເບິດເລີຍວ່າ ອັນນີ້ລາຄານີ້ ນີ້ ແຕ່ພໍໃນຕະຫຼາດລາວບໍ່ຮູ້ເລີຍ ບໍ່ມີຂຽນ ຈົນໄດ້ຖາມ ຈົນບາງເທື່ອເຮົາຄິດວ່າ ມັນລາຄາມັນໜ້າຈະບໍ່ແພງລື່ນກັນຈາກໄທ ພໍໄປຊື້ມາອີ່ຫຼີ ເອົ້າ ແພງແບບເວີໄປສາມສີ່ເທົ່ານະ ບາງທີ ເວລາ FC ຝາກເງິນໃຫ້ຂ້ອຍຊື້ນັ້ນຊື້ນີ້ນີ້ ຂ້ອຍຢາກທໍ້ ຢາກທໍ້ແບບວ່າ ມັນບໍ່ໄດ້ຕາມແບບ ຕາມທີ່ເພິ່ນຄິດ ຕາມເຣດເງິນນະ ແບບວ່າເງິນມັນສູງ ແຕ່ວ່າຂອງມັນໄດ້ນ້ອຍ ທີນີ້ຢ້ານແບບ FC ບໍ່ພໍໃຈໃນສິ່ງທີ່ ບາງຄົນກໍເຂົ້າໃຈກໍດີຄືກັນ ແຕ່ບາງຄົນກໍບໍ່ເຂົ້າໃຈ ມັນເກີນໄປບໍ່ ບາງຄົນແບບວ່າ ບາງຄົນບໍ່ເຄີຍໄປລາວ ບາງຄົນທີ່ເຄີຍໄປລາວກໍໂອເຄ ແບບນັ້ນນະ ບາງຄົນເຂົາບໍ່ເຄີຍໄປລາວກໍບອກວ່າ ຂອງເງິນຂະໜາດນີ້ຊື້ໄດ້ຂອງແຄ່ນີ້ ຢູ່ໄທມີກີ່ບາດ ບາງຄົນທີ່ຂ້ອຍເຄີຍໄປຊື້ມາມ່າແກັດໜຶ່ງ ອັນນັ້ນໄປສະພານບຸນ ບາງຄົນກໍບອກວ່າ ອັນນີ້ມັນໄມ່ກີ່ຮ້ອຍເອງ ອັນນີ້ມັນໄມ່ກີ່ ປະມານ 50 ບາດ ເປັນເງິນລາວເທົ່ານັ້ນເທົ່ານີ້ ນີ້ແຫຼະ ຮູ້ກ່ອນ ຮູ້ເກັ່ງກວ່າໃຊ່ໄໝ? ເຂົາຮູ້ເບິດ ແຕ່ເຂົາບໍ່ໄດ້ມາຊື້ແບບເຮົາ ແມ່ນແຫຼະ ກໍຄື ຂ້ອຍເຈີ ເຫດການແບບນີ້ ແຕ່ກ່ອນຜົມກໍເຈີຄືກັນ ເຈີ ແຕ່ວ່າ ຄືແຕ່ກ່ອນຜົມເຮັດສະພານບຸນນີ້ແຫຼະ ແລ້ວຄົນກໍຝາກເງິນມາເນາະ ແຕ່ວ່າເຮົາບໍ່ໄດ້ຄິດຫຍັງຈັກບາດໃດ ຄ່ານ້ຳມັນ ຄ່າເດີນທາງ ຄ່າທີ່ພັກ ຄ່າຫຍັງເຮົາອອກເບິດ ເອົາໄປຊື້ໃຫ້ ແລ້ວກໍເອົາເງິນໃຫ້ເຂົານີ້ ເຮົາບໍ່ໄດ້ຫຍັງຈັກຢ່າງ ແຕ່ວ່າມັນກໍຕ້ອງມີດຣາມ່າຢູ່ແລ້ວ ຖ້າແບບນີ້ ແລ້ວກໍມີທັງຜູ້ຮູ້ແລະບໍ່ຮູ້ ຖ້າເລື່ອງສ່ວນຫຼາຍຈະດຣາມ່າເລື່ອງການ ເຂົາໂອນເງິນໃຫ້ຊື້ຂອງນີ້ ບ່າວໄຊນີ້ແບບວ່າ ຮູ້ສຶກວ່າມັນແບບ ມັນບໍ່ຢາກຊື້ ແບບຢາກແບບເອົາເງິນແຫຼະໃຫ້ເຂົາເຈົ້າໄປຊື້ເອງ ເຂົາເຈົ້າຢາກຊື້ຫຼືເຂົາເຈົ້າບໍ່ຢາກຊື້ ມັນກໍແລ້ວແຕ່ເຂົາ ແຕ່ເຮົາຊື້ແລ້ວມັນຈະແບບວ່າ ບາງຄົນບໍ່ເຂົ້າໃຈ ແບບຄົນມາເບິ່ງເຮົາ ມັນແມ່ນ ສ່ວນຫຼາຍຄົນທີ່ເອົາເງິນໃຫ້ນະກໍບໍ່ຄ່ອຍໄດ້ວ່າຫຍັງ. ສ່ວນຫຼາຍຄົນທີ່ເບິ່ງ ມັນບໍ່ເໝາະສົມນະ ຂອງນີ້ ເຂົາທຽບຂອງພັງນັ້ນກັບພັງນີ້ ມັນກໍຕ່າງກັນ. ແມ່ນແຫຼະ ທຸກຄົນ. ບໍ່ ຂະໜາດແຄ່ຜົມທຽບອັນເຂົ້າກ່ອງນີ້ ໄດ້ກິນໄດ້ສອງກ່ອງນະ ຢູ່ລາວ 50 ຢູ່ໄທເກືອບ 100 90 ກວ່າບາດ 100 ນີ້ແຫຼະ. ນີ້ທຸກຄົນ ອັນນີ້ແຄ່ນີ້ກໍຄືຮູ້ແລ້ວວ່າມັນເພີ່ມເປັນສອງເທົ່ານະ. ອັນນີ້ຜົມບໍ່ແນ່ໃຈວ່າຢູ່ນີ້ມັນຂາຍເທົ່າໃດ ຂາຍເທົ່າໃດ ຊື້ຄືກັນ. ເພາະວ່າມື້ກີ້ນີ້ເພິ່ນຄຳນວນໃຫ້ເລີຍ. ຄືໄປຕະຫຼາດເຮົາບໍ່ໄດ້ຮູ້ເລີຍວ່າຂອງອັນນີ້ມັນເທົ່າໃດເທົ່າໃດ. ກໍຄືປຶບໆ ຫຍິບລວມກັນແລ້ວກໍອັນຄຳນວນເປັນເງິນໃຫ້ເລີຍ. ກໍເລີຍບໍ່ຮູ້ວ່າມັນຊິເທົ່າໃດ. ຢູ່ໄທນີ້ 25 ບາດ ຢູ່ລາວໜ້າຈະ 30 40 ບາດນີ້ແຫຼະ ຄິດວ່ານະ. ເພາະວ່ານີ້ໜ້າຈະແພງກວ່າຝາເຫຼືອງ. ຖ້າ 30 ບາດກໍຕົກຢູ່ 10 ຫຼືວ່າ 20 ພັນ 20 ພັນ 30 ພັນ 30 ພັນເນາະ. ອັນນີ້ເທົ່າໃດນີ້ ເພຊາ? ຢູ່ນີ້ຂາຍເທົ່າໃດ? ແມ່ປາແດກນະເທີ. ອັນຝາແດງ ຝາແດງ 20 ປາຍໃຊ່ ໄໝ? 20 ປາຍກໍປະມານ 40 ບາດ 40 ກວ່າບາດ 40 ກວ່າບາດນະ. ກໍຄືອັນແຄ່ນີ້ຄັບ ມັນຂຶ້ນສູງເບິດ ໃນການທີ່ເຮົາຄິດວ່າແບບຝາກເງິນມາ 2000 ແລ້ວຊິໄດ້ 2000 ບໍ່ແມ່ນນະຄັບ. ແມ່ນ ຝາກເງິນມາ 2000 ນີ້ອາດຈະໄດ້ແຄ່ 1200 1100 1200. ຖ້າຢາກໃຫ້ແບບວ່າທຸກຄົນບໍ່ຕ້ອງສົງໄສ ກໍຄືແບບວ່າເອົາເງິນແລ້ວໃຫ້ນ້ອງໆເຂົາເຈົ້າໄປຊື້ເອງ. ບາງຄົນຝາກເງິນຊື້ຫອຍແຄງ ຊື້ນັ້ນນີ້ ຂ້ອຍກໍແບບວ່າຂ້ອຍຊື້ໃຫ້ໄດ້ ແຕ່ກໍຢ້ານແບບທຸກຄົນບໍ່ພໍໃຈ ມັນແມ່ນບໍ່ວະ? ທີ່ຈິງລາຄາພັງນີ້ກັບພັງໂນ້ນມັນ ຄັນສົມມຸດວ່າຊື້ 2 ໂລ ຢູ່ພີ້ນະ ມັນຊື້ໄດ້ຢູ່ພຸ້ນ 3-4 ໂລ. ອັນນັ້ນຫອຍແຄງຢູ່ນີ້ເທົ່າໃດ? ນີ້ໂລໜຶ່ງແສນກວ່າ ແຕ່ວ່າຍັງບໍ່ ໂລໜຶ່ງແສນກວ່ານີ້ປະມານເກືອບ 200 ເກືອບ 200,000 ບໍ່ແມ່ນ ແສນກວ່າ ແສນກວ່ານີ້ຄືເກືອບ 300 ເຫຼີ ໂລໜຶ່ງ? ຄິດ ຕອນນັ້ນ 180,000 ບໍ່ລະ? 180,000 180,000 ຄືສາມ ຕີໄປ 280 ໂລໜຶ່ງ 280 ແຕ່ວ່າຜົມຊື້ມາແຕ່ບ້ານ 150 ບາດ ໂລໜຶ່ງ ຫຼືອາດຈະແພງສຸດກໍ 160 170 ແຕ່ເນີ້ຍຄືເກືອບ 300 ທຸກຄົນ ເພາະວ່າມັນນຳເຂົ້າເນາະ ຂອງທຸກຢ່າງມັນນຳເຂົ້າເບິດ. ກຸ້ງກໍ 180,000 180,000 ແບບວ່າເອົາມາໃໝ່ໆນີ້ນະ ແຕ່ກໍມັນກໍບໍ່ໄດ້ຂະໜາດນັ້ນດອກ ເພາະວ່າມັນຕ້ອງຂ້າມ ບໍ່ຕ້ອງໃຊ້ເວລາ. ແມ່ນ ເພາະມັນຕ້ອງແຊ່ມາແຫຼະ. ມັນບໍ່ແມ່ນແບບວ່າມັນງົມຈາກຄອງແລ້ວກໍເອົາມາຂາຍ ມັນບໍ່ໄດ້ຂະໜາດນັ້ນນະ. ນີ້ທຸກຄົນ ອັນນີ້ຄືຢາກໃຫ້ FC ເຂົ້າໃຈ ເຂົ້າໃຈວ່າ ເຂົ້າໃຈຢູທູບເບີລາວ ຫຼືວ່າເຂົ້າໃຈຄົນທີ່ເຮົາຢາກຊ່ວຍເຫຼືອ ເພາະວ່າມັນເປັນການຊ່ວຍຈາກຕ່າງປະເທດ. ແຕ່ກ່ອນຜົມຊ່ວຍຄົນໄທ ໂອເຄ ລາຄາມັນກະລາຄາຕາມນັ້ນ ແຕ່ພໍມາຊ່ວຍຄົນລາວປັບ ລາຄາເຮົາຕ້ອງປັບດ້ວຍນະ ປັບຂອງທຸກຢ່າງມັນເພີ່ມຂຶ້ນ 20 30 ບາດ ເພີ່ມຂຶ້ນປະມານ 10 20 ເປີເຊັນ ແຕ່ວ່າ ແລ້ວບັດນີ້ຄ່າເດີນທາງ ຄ່ານ້ຳມັນ ແຕ່ກ່ອນຜົມອອກເອງເບິດອະ ຄືເໜື່ອຍ. ແຕ່ອັນນີ້ເພິ່ນກຳລັງເຈີ ກໍຢາກໃຫ້ຫຼາຍຄົນທີ່ຊ່ວຍເຫຼືອນະເຂົ້າໃຈ ຄືຄົນທີ່ຊ່ວຍເຫຼືອນະເຂົາເຂົ້າໃຈແລ້ວແຫຼະ ແຕ່ວ່າຄົນທີ່ບໍ່ເຂົ້າໃຈຄືຄົນທີ່ມາເບິ່ງ. ແມ່ນ ນັ້ນແຫຼະ ບາງຄົນກໍບໍ່ເຄີຍຕິດຕາມເຮົາຈັ່ງຊີ້ ມາເບິ່ງໃໝ່ໆ ກໍບາງເທື່ອກໍເບິ່ງບໍ່ທັນໄດ້ຈົບຄລິບ ຫາກະຫາວ່ານ້ອງນຸ່ງເຂົາຄືບໍ່ອວຍພອນ ເຈົ້າກໍເບິ່ງໃຫ້ມັນສຸດກ່ອນວ່ານ້ອງເຂົາອວຍພອນບໍ່ ວ່າຊັ້ນ. ອັນນີ້ບາງຄົນກໍບອກ ຜູ້ໃຫຍ່ໃຈດີມອບເງິນໃຫ້ຄືບໍ່ອັນນັ້ນ ບໍ່ອ່ານຊື່ ບໍ່ບອກຊື່ນີ້ບໍ່? ແນ່ນອນ ບາງຄົນນ້ອງນຸ່ງເຂົາກໍເຂີນກ້ອງແດ່ຫັ້ນນະ ບາງເທື່ອເຮົາກໍມາຖ່າຍແບບຫຼາຍຄົນແດ່ ນ້ອງໆກໍ ເພາະວ່າບາງທີຄຳອວຍພອນເນີ້ຍ ເຮົາຕິດນິໄສຈາກຝັ່ງໄທ ທີ່ແບບສອນເປັນບົດຮຽນ ເປັນແບບອັນນັ້ນໃຫ້ມັນຊັດເຈນ ແຕ່ວ່າອັນນີ້ເຂົາຂອບໃຈເດີ ຈົບແລ້ວ. ແມ່ນ ຄືເຂົາບໍ່ໄດ້ເຄີຍ ເຂົາບໍ່ໄດ້ເກີດມາພ້ອມແບບນັ້ນ ເຂົາກໍຕ້ອງຮຽນຮູ້ ຮຽນຮູ້ວ່າ ອວຍພອນອັນນີ້ມັນດີ ອັນນີ້ມັນດີ ຄືບາງເທື່ອເຂົາກໍເປັນຄັ້ງແລກ ບາງຄັ້ງເຂົາເປັນຄັ້ງແລກ ຄັ້ງທີສອງ ແມ່ນ ແຕ່ວ່າຕໍ່ໆໄປກໍອາດຊິດີ. ຖ້າບໍ່ເຊື່ອ ເຈົ້າລອງໂອນເງິນມາໃຫ້ເບິ່ງແມ ເຂົາຊິອວຍພອນໃຫ້ເລື້ອຍເນາະ. ບາງເທື່ອກໍມັນເຂີນກ້ອງນະ ຂະໜາດເຮົາຢູ່ກັບກ້ອງນີ້ ແບບອາທິດໜຶ່ງສອງອາທິດນີ້ກໍເລີ່ມເວົ້າບໍ່ອອກແລ້ວ ຄັນສົມມຸດບໍ່ໄດ້ເຂົ້າກ້ອງນະ ສອງສາມອາທິດນີ້ແບບວ່າການເວົ້ານີ້ກໍອາດຈະແບບບໍ່ຄ່ອຍຊັດແລ້ວກໍ ໃຫ້ຂ້ອຍໄປຢູ່ໜ້າກ້ອງໄໝ ບາງເທື່ອກໍເວົ້າບໍ່ເປັນຄືກັນ. ນັ້ນແຫຼະ ແຕ່ຖ້າຢູ່ຫຼັງກ້ອງກໍໂອເຄ. ຍິ່ງແບບວ່າຖືເງິນຢູ່ໃນມືແລ້ວກໍຈະມາອວຍພອນໃຫ້ແບບວ່ານັ້ນນະ ຍິ່ງແບບຄົນກໍມາຢືນດູໃຊ່ໄໝລະ ມັນກໍນັ້ນແຫຼະທຸກຄົນ. ບາງຄົນກໍຊິນກັບຄຳອວຍພອນ ກໍອາດຈະວ່າຄຸຍງ່າຍ ແຕ່ບາງຄົນກໍເຂົາແບບ ຈັ່ງນາງເອກເຮົາຖ່າຍໃໝ່ໆນີ້ມັນກໍບໍ່ຊິນນະນະ. ກໍຄືຕ້ອງໃຫ້ເວລານ້ອງ ໃຫ້ເວລາເຂົາໄດ້ຮຽນຮູ້ ແລ້ວກໍໃຫ້ເວລາຄວາມຄຸ້ນເຄີຍເນາະ. ແມ່ນ ຄວາມຄຸ້ນເຄີຍກັບເຮົາເປັນສຳຄັນພ້ອມ. ແລ້ວກໍຄືຢ່າງໜຶ່ງກໍພະຍາຍາມເບິ່ງຄລິບໃຫ້ມັນຈົບ ຫຼືວ່າໃຫ້ມັນຮອດ ບໍ່ໃຊ່ວ່າເບິ່ງຕົ້ນປຶບ ເລື່ອນປັບປຶດ ສຸດແລ້ວ ແລ້ວກໍມາຄອມເມັນແລ້ວ ມັນ ຂໍເອົາເຖາະ. ເອົາ ໂອເຄຄັບທຸກຄົນ ເອົາ ເຂົ້າໃຈກັນທັງທຸກຝ່າຍເນາະ ຄືຄົນທີ່ເຮັດຄລິບກໍຄືຕ້ອງມີນ້ຳມັນ ຕ້ອງມີພະລັງຂັບເຄື່ອນ ເຂົາເຖິງຈະທຳຕໍ່ໄປໄດ້ນະຄັບ. ກໍຢາກໃຫ້ທຸກຄົນເບິ່ງໃຫ້ຈົບ ເບິ່ງ ເບິ່ງໂຄສະນາເບິ່ງຫຍັງທີ່ມັນຂຶ້ນມານະ ແລ້ວກໍສະໜັບສະໜູນໃນ ແມ່ນ ຫຼາຍໆດ້ານນະຄັບ. ຝາກກົດໄລກົດແຊນະ ເປັນກຳລັງໃຈໃຫ້ທຸກສ່ວນ. ອັນນີ້ຄືກຳລັງໃຈທີ່ສຳຄັນແຫຼະນະຄັບ. ແມ່ນ ສຳລັບຄລິບນີ້ປະມານນີ້ແຫຼະເນາະ. ດຽວເຍີະກວ່ານີ້ ໂອເຄຄັບ. ດຽວ FC ຈະດຣາມາ ແຮ່ງເວົ້າໃຫ້ມັນແຮ່ງຍາວ. ໄປຕິດຕາມເພິ່ນວ່າຜົນງານເພິ່ນເປັນຈັ່ງໃດນະ ບ່າວໄຊສະຕູດິໂອນະຄັບ ໃນຢູທູບນະຄັບ. ໄປເບິ່ງວ່າເພິ່ນເວົ້າມັນເປັນຈັ່ງໃດນະ ການມາການໄປເປັນຈັ່ງໃດນະຄັບ. ໄປຕິດຕາມເພິ່ນໄດ້ນະຄັບ. ສຳລັບຄລິບນີ້ປະມານນີ້ນະຄັບ. ໄປແລ້ວ ສະຫວັດດີຄັບ.